ເພິ່ນເວົ້າວ່າກະເປົາເຮົານະຄືໃຫຍ່ແທ້ ວ່າທັງໃຫຍ່ທັງຍາວ ແບບວ່າຜູ້ອື່ນຊິໄດ້ຂາຍບໍ່ ວ່າບາດນີ້ເນາະ. ແບບມັນເປັນການຕັດໜ້າບໍ່? ໂດຍ ເພິ່ນເວົ້າວ່າຢ້ານຜູ້ອື່ນບໍ່ໄດ້ຂາຍ ມັນບໍ່ໄດ້ກ່ຽວເນາະ ມັນຂຶ້ນຢູ່ທີ່ການທີ່ເຮົາຈ່າວ ແມ່ນ ຫຼືວ່າແບບວ່າໄປຖາມ ລວມເບິດນະໄດ້ 70 ປາຍ ເຮົາກໍຕ້ອງໄດ້ໃຫ້ເພິ່ນພີ່ນ້ອງເນາະ ຕອບແທນເພິ່ນ ມີນ້ຳໃຈຕໍ່ກັນ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ມາພົບພໍ້ກັບນ້ອງລາຕີ ແລ້ວກະອ້າຍເກັ່ງຄືເກົ່າ ໂດຍ ພີ່ນ້ອງ. ມື້ນີ້ມາຢູ່ທົ່ງໄຮ່ທົ່ງນາເນາະພີ່ນ້ອງ ທາງເທິງກະພໍດີເພິ່ນຟັງເພງ ມາເອົາຖ່ານພີ່ນ້ອງເອີຍ. ແມ່ນ ມື້ນີ້ກະມີ FC ຫຼາຍໆທ່ານເນາະ ເພິ່ນຖາມວ່າ ແບບເຮົາໄດ້ໄມ້ມາຟຣີຫັ້ນນະເນາະ. ແມ່ນ. ກະຄືພີ່ນ້ອງ ທາງອ້າຍເພິ່ນນະ ແບບລຶ້ງກັນເນາະ ເວົ້າແລ້ວກະທາງອ້າຍພາມີເພິ່ນນະ ຜ່ອນດິນນຳອ້າຍເພິ່ນເນາະ. ແມ່ນ. ໂດຍ ແລ້ວກະພໍດີເພິ່ນບຸກເບີກພີ່ນ້ອງ ບຸກເບີກດິນ ແລ້ວເພິ່ນຊິຂາຍຫັ້ນແຫຼະ ເຮົາກໍໄປຂໍນຳເພິ່ນເປັນຄົນແລກເລີຍ ກັບແມ່ຕູ້ຄຳພີ່ນ້ອງເອີຍ. ແບບເພິ່ນລຶ້ງເຄີຍກັນເນາະ ເວົ້າແລ້ວກະ. ແມ່ນ. ໂດຍ ກໍເລີຍວ່າເພິ່ນໃຫ້ພີ່ນ້ອງໄປເກັບເອົາໂລດເດີ ວ່າເຮົາກະເກັບພີ່ນ້ອງ ເກັບເອົາມາຄືເຫັນນີ້ແຫຼະ ໄດ້ແລ້ວກໍເຜົາເນາະ ເຜົາເບິດເລີຍພີ່ນ້ອງ ທັງນ້ອງລາຕີກັບແມ່ເກັ່ງກໍໄດ້. ໂດຍ ຍັງແຕ່ຂອງອ້າຍເພິ່ນ ເຮົາກໍປ້າພີ່ນ້ອງເອີຍ ບໍ່ໄດ້ພັກຜ່ອນເລີຍ ແຕ່ເຊົ້າໆເນາະ. ແມ່ນ. ພາກັນໄປຂົນໄມ້ນະ ແຕ່ເຊົ້າແຮງ ເພາະວ່າຊ່ວຍມາແລ້ວມັນແດດເນາະ ໄປຂໍນຳເພິ່ນ ແລ້ວເພິ່ນກໍໃຫ້ພີ່ນ້ອງ ທາງອ້າຍເພິ່ນນະ ແບບກໍດີເດ້ ທີ່ວ່າເພິ່ນຍັງໃຫ້ເນາະ. ແມ່ນ. ບາງຄົນນະເພິ່ນບຸກເບີກແລ້ວເພິ່ນກໍບໍ່ໄດ້ໃຫ້ເດ້ພີ່ນ້ອງ ເພິ່ນຊິແບບ ອັນນີ້ມັນເປັນແບບວ່າໄປຊື້ດິນຫັ້ນແຫຼະ ເຮົາຖ່າຍຄລິບຖ່າຍຫຍັງ ແລ້ວຄົນກໍຊິເຫັນໄກ ໂດຍ ເພິ່ນກໍເລີຍສົງສານ ເພິ່ນກໍເລີຍໃຫ້. ແມ່ນ. ແບບສ່ຳເຈົ້າຂາຍດິນໃຫ້ເພິ່ນນຳຫັ້ນນະ. ໂດຍ ຈັ່ງໃດເຮົາກໍດີໃຈພີ່ນ້ອງທີ່ວ່າໄດ້ໄມ້ມາເຜົາຖ່ານເນາະ ແລ້ວກໍຂອບໃຈທາງອ້າຍເພິ່ນຫຼາຍໆເດີເນາະ ອ້າຍຕາມໃຈພີ່ນ້ອງເອີຍເນາະ. ຖ້າວ່າເພິ່ນເບິ່ງຄລິບນີ້ກໍດີໃຈເນາະ ທີ່ວ່າອ້າຍໃຫ້ພີ່ນ້ອງເອີຍ. ເຮົາກໍມື້ນີ້ພີ່ນ້ອງ ພໍດີຊິມາເອົາຖ່ານຢູ່ເຕົາຖ່ານເນາະ. ແມ່ນ. ກໍຊິໄປໃຫ້ອ້າຍເພິ່ນດັງພີ່ນ້ອງ ມີຂອງເອື້ອຍນ້ອຍ ແລ້ວກໍຂອງນ້ອງລາຕີ ແຕ່ບໍ່ໄດ້ເອົາຂອງແມ່ຕູ້ຄຳພີ່ນ້ອງເອີຍ ເພາະວ່າເຮົາອີ່ຕົນເພິ່ນເນາະ. ແມ່ນ. ເພິ່ນເຖົ້າແລ້ວພີ່ນ້ອງ ແລ້ວກໍເພິ່ນກໍເຜົາໄດ້ບໍ່ຫຼາຍ ເພິ່ນກໍໄປເກັບຢູ່ ແຕ່ລະ 10 ສອບ 20 ສອບ. ໂດຍ ແລ້ວກໍທາງອ້າຍເພິ່ນກໍອີ່ຕົນແມ່ເຖົ້າພີ່ນ້ອງເອີຍເນາະ ເພິ່ນກໍວ່າໃຫ້ເອົາໂລດເດີວ່າ ຜູ້ເຖົ້າພີ່ນ້ອງເພິ່ນຫາບໍ່ໄດ້ເນາະ. ແມ່ນ. ໂດຍ ຈັ່ງໃດຖ້າເພິ່ນເບິ່ງຄລິບນີ້ກໍຂອງແມ່ຕູ້ນະ ເຮົາບໍ່ໄດ້ເອົາ ທາງອັນ ມີແຕ່ຊິເອົາຂອງເຮົາກັບຂອງເອື້ອຍນ້ອຍເນາະ. ແມ່ນ. ເພິ່ນຍັງທຳມາຫາກິນໄດ້ພີ່ນ້ອງ ແລ້ວກໍຍັງໜຸ່ມວ່າແລ້ວກໍໄດ້ ມີແຕ່ວ່ານ້ອງລາຕີເຜົາເທື່ອໜ້າແຫຼະ ຊິໃຫ້ເພິ່ນອີກ ເຕົານີ້ນະໄດ້ບໍ່ຫຼາຍພີ່ນ້ອງເອີຍ ໃຫ້ຜູ້ລະສອງສອບເນາະ. ແມ່ນ. ກໍພໍດີເປັນສີ່ເປົາພີ່ນ້ອງ ແລ້ວກໍເຜົາເທື່ອໜ້າ ກໍວ່າຊິໃຫ້ອ້າຍເພິ່ນອີກ ພໍໄດ້ດັງ. ໂດຍ ກໍດີໃຈທີ່ວ່າໄດ້ໄມ້ມາເຜົາຖ່ານພີ່ນ້ອງ ເພິ່ນກໍຖາມມາຫຼາຍເນາະ ວ່າໄດ້ໄມ້ມາແຕ່ໃສເນາະ ຄືຫຼາຍແທ້ວ່າບາງຄົນ ແລ້ວກໍຊ່ວງນີ້ເພິ່ນກໍວ່າຫາໄມ້ຍາກ ບໍ່ໄດ້ຫາຍາກເດີພີ່ນ້ອງ ໄມ້ນະ ແບບມີຄົນຂາຍເນາະ. ແມ່ນ. ມີຄົນຂາຍພີ່ນ້ອງ ໄມ້ນະ ເຮົາຢາກຊື້ກໍໄດ້ ຄືແມ່ຕູ້ຄຳນີ້ເພິ່ນກໍຊື້ ເພາະວ່າເພິ່ນຕັດເອງກໍບໍ່ໄຫວ ໄມ້ໃຫຍ່ເນາະ. ແມ່ນ ມັນໃຫຍ່ກັບຜູ້ເຖົ້າ ໂດຍ ຊິໄປຍໍແນວໃດ. ແລ້ວກໍເພິ່ນຂາຍລົດລະ 150,000 ພີ່ນ້ອງ ປະມານ 200 ປາຍເນາະ ລົດໜຶ່ງກະ ແມ່ນ ແລ້ວກໍເລີຍວ່າອັນນີ້ກໍເຮົາຫາເອງໄດ້ ກໍເລີຍວ່າຫາເອົາເນາະ. ແມ່ນ. ບ່ອນໃດທີ່ເພິ່ນບໍ່ຫ້າມພີ່ນ້ອງ ເວົ້າແລ້ວກໍພໍດີແບບ ເຮົາກໍໄປຫາຕັດ ຫຼືວ່າເກັບເອົາ ຖ້າບ່ອນໃດເພິ່ນຫ້າມຫວງ ເຮົາກໍບໍ່ໄດ້ເອົາ ກໍຄືກັນຫັ້ນແຫຼະພີ່ນ້ອງ ທາງໃດກໍເນາະ ກໍຄ້າຍໆກັນ ເພິ່ນກໍໄໝພີ່ນ້ອງ ບ່ອນໃດເພິ່ນທີ່ບໍ່ໃຫ້ ແລ້ວກໍໄມ້ທີ່ເພິ່ນຫ້າມຫັ້ນນະເນາະ. ແມ່ນ. ໄມ້ເຄັງໄມ້ດູ່ອີ່ຫຍັງເພິ່ນກໍບໍ່ໃຫ້ເອົາດອກ ອັນນີ້ກໍເຮົາກໍຫາເກັບເອົາພີ່ນ້ອງເອີຍ ໄປເກັບຕັ້ງແຕ່ເຊົ້າໆ ມື້ໃດກໍໄດ້ ກໍເລີຍວ່າຊິພາກັນເອົາຖ່ານໄປໃຫ້ອ້າຍເພິ່ນ ແລ້ວກໍພໍດີພີ່ນ້ອງ FC ເພິ່ນກໍແບບແນະນຳໃຫ້ນ້ອງລາຕີຫັ້ນແຫຼະເນາະ ແນະນຳເຮົາສອງຄົນພີ່ນ້ອງ ໂດຍ ໃນການຂາຍຖ່ານນີ້ແຫຼະ ແລ້ວກໍກັບກະເປົາເນາະ ເພິ່ນເວົ້າວ່າກະເປົາເຮົານະຄືໃຫຍ່ແທ້ ວ່າທັງໃຫຍ່ທັງຍາວ ແບບວ່າຜູ້ອື່ນຊິໄດ້ຂາຍບໍ່ ວ່າບາດນີ້ເນາະ. ແບບມັນເປັນການຕັດໜ້າບໍ່? ໂດຍ ເພິ່ນເວົ້າວ່າຢ້ານຜູ້ອື່ນບໍ່ໄດ້ຂາຍ ເຮົານະພີ່ນ້ອງເຮັດມາຕັ້ງແຕ່ຍັງນ້ອຍໆ ຍັງບໍ່ໄດ້ຮູ້ຈັກຄວາມ. ແມ່ນ. ແມ່ຕູ້ກໍຢູ່ນຳກັນນີ້ແຫຼະພີ່ນ້ອງ ກັບປ້າບົນ ໃຜກໍຢູ່ນຳກັນ ການທີ່ວ່າເຮົາຕັດຫຼືບໍ່ຕັດນະພີ່ນ້ອງ ມັນບໍ່ໄດ້ກ່ຽວເນາະ ມັນຂຶ້ນຢູ່ທີ່ການທີ່ເຮົາຈ່າວ ແບບໄປຖາມວ່າເພິ່ນຊິເອົາບໍ່ ຫຼືວ່າຈັ່ງໃດ ແລ້ວກະໃຫ້ເພິ່ນຊື້ຊ່ອຍເນາະ. ແມ່ນ. ເວົ້າແລ້ວກະ ຈ່າວຢູ່ ໂດຍ ຄູ່ມື້. ອັນນີ້ນະບໍ່ແມ່ນວ່າການແບບວ່າ ແບບເຮົາຊິຢູ່ຊື່ໆແລ້ວໄດ້ຂາຍໄດ໋ພີ່ນ້ອງ FC ເພິ່ນເຫັນອາດຈະວ່າແບບເພິ່ນຖາມຊື້ເນາະ ແຕ່ຄວາມເປັນຈິງນະ ເຮົາຖາມເພິ່ນ ເທິງໄປ ກ່າວ ແມ່ນ ເທິງໂພສເທິງຫຍັງ ສຳລັບພີ່ລູກເພິກ ແລ້ວກະປ້າແຫຼມເພິ່ນກໍຖາມໃຫ້ ພີ່ນ້ອງ ອັນການທີ່ວ່າໄດ້ຂາຍຫັ້ນເນາະ ແລ້ວກໍບໍ່ໄດ້ກ່ຽວກັນເລີຍວ່າຊິຕັດຫຼືບໍ່ຕັດ ແຕ່ວ່າເຮົາກໍເຕັມໃຈເຮັດແບບນີ້ເນາະ. ເພາະວ່າຖ້າວ່າເຮົາຊິໄປເຮັດນ້ອຍໆນະພີ່ນ້ອງ ມັນກໍບໍ່ສົມກັບລາຄາ ແຕ່ສຳລັບບ້ານເຮົານະພີ່ນ້ອງ 40 ພັນນີ້ 80 ບາດນີ້ຖືວ່າແພງເນາະ. ແມ່ນ ແພງ ຖືວ່າແພງສຸດພີ່ນ້ອງ. ແຕ່ເກົ່ານະມີແຕ່ 10 ປາຍພັນໜຶ່ງ 20 ປາຍບາດພີ່ນ້ອງ ແຕ່ເກົ່ານະ ແຕ່ດຽວນີ້ນັ້ນຖືວ່າແບບແພງສຸດໆເລີຍແຫຼະ ແລ້ວກໍເລີຍວ່າບໍ່ໄດ້ຕັດເນາະ. ແຕ່ກີ້ເຈົ້າຂາຍກະສອບສ່ຳໝູ່ ແຕ່ລາຄາຫຼຸດໝູ່ລະແຕ່ກີ້. ແມ່ນ ແຕ່ເກົ່ານະ ມັນກະເຖົ້າມາແຕ່ດົນ ສະຫຼຸບແລ້ວມັນກະສ່ຳເກົ່າ ໂດຍ ແຕ່ອັນນີ້ລາຄາທໍ່ໝູ່ ແຕ່ວ່າເອົາໃຫຍ່ຂຶ້ນຊື່ໆ. ກະຂອບໃຈເພິ່ນທີ່ວ່າເພິ່ນແນະນຳເນາະ ໂດຍ ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ກະບໍ່ໄດ້ຄຽດບໍ່ໄດ້ຮ້າຍເພິ່ນດອກ ເຮົາແຮ່ງຢາກໃຫ້ເພິ່ນແນະນຳເຮົາ. ແມ່ນ ໂດຍ ແຕ່ວ່າການທີ່ວ່າອັນນີ້ມັນກະບໍ່ແມ່ນເນາະ ເພິ່ນວ່າຢ້ານອັນຜູ້ອື່ນບໍ່ໄດ້ຂາຍຫັ້ນນະ ໄດ້ຂາຍເບິດທຸກຄົນພີ່ນ້ອງ ອັນນີ້ມັນກະເປັນນຳເຮົາເອງເນາະ. ແມ່ນ ເພາະວ່າຄືປ້າບົນນີ້ເພິ່ນກະໄດ້ຂາຍທຸກເຕົາ ເພາະວ່າເພິ່ນກະໄປຖາມພີ່ນ້ອງ ໄປຈ້າວຄືກັນແຕ່ລະຄົນນະ ຕາມໝູ່ບ້ານນີ້ກະໄດ້ຂາຍເນາະ. ແມ່ນ ເຮົາຕ້ອງໄປຖາມໄດ໋ ເພິ່ນກະບໍ່ໄດ້ຖ້າແຕ່ຂອງເຮົາເດ້ພີ່ນ້ອງ FC ວ່າເພິ່ນຊິຖ້າແຕ່ຂອງເຮົາສອງຄົນ ກະບໍ່ໄດ້ແມ່ນເນາະ ໄດ້ຂາຍເບິດ ແມ່ເຖົ້າກະໄດ້ຂາຍ ເພິ່ນມາຊື້ຮອດເຮືອນ ເພິ່ນອີ່ຕົນເນາະ ແມ່ເຖົ້າກະ ເຮົາກະຍັງບໍ່ໄດ້ເຄີຍຂາຍໃຫ້ແບບວ່າເພິ່ນມາເອົາຫັ້ນນະ. ແມ້ແຕ່ກ່ອນຊິຂາຍນີ້ ເຮົາກໍຍັງຈ້າວໄວ້ກ່ອນແລ້ວ ໂດຍ ຫາລູກຄ້າໄວ້ກ່ອນ. ອັນນີ້ກໍເປັນກະເປົາແບບວ່າຢູ່ເຮືອນ ເພິ່ນເຮັດວຽກຢູ່ໃນເຮືອນ ເພິ່ນປະສົມປູນອີ່ຫຍັງຫັ້ນນະ ມັນກໍເລີຍວ່າກະເປົາໃຫຍ່. ແມ່ນ ຄືເຮົາໄປຊື້ພີ່ນ້ອງ ກະເປົາເຮົາເຫຼືອປະມານ 10 ປາຍເປົານີ້ແຫຼະ ໃຫ້ເອື້ອຍນ້ອຍແລ້ວ ໃຫ້ເອື້ອຍນ້ອຍອັນໄປຫາຍແລ້ວເນາະ. ແມ່ນ ມື້ເຊົ້ານີ້ ເຫັນເພິ່ນຫາຍຢູ່. ໂດຍ ກໍປະມານນັ້ນ ແລ້ວກໍມີ FC ຫຼາຍທ່ານເນາະ ເພິ່ນກໍຖາມອີກວ່າ ອັນ ໄດ້ຈັກເປົາພີ່ນ້ອງທ່ານນະ ແຕ່ວ່າເງິນນີ້ເຮົາຊິບໍ່ຂໍໄລ່ເດີພີ່ນ້ອງ ໄລ່ລວມເລີຍນະ ເພາະວ່າມັນບໍ່ເຫຼືອແລ້ວ ເຫຼືອນະບໍ່ຫຼາຍພີ່ນ້ອງ ປະມານ 2000 ປາຍນີ້ແຫຼະພີ່ນ້ອງເນາະ 2000 ປາຍ ເພາະວ່າເຮົາກໍໄປຊື້ ແລ້ວກໍໃຊ້ຈ່າຍຊື້ໃນຄອບຄົວເນາະ. ຊື້ນ້ຳຊື້ຫຍັງຫັ້ນແຫຼະພີ່ນ້ອງ ປັນກັນຊື້ນ້ຳ ຈ່າຍໃນຄອບຄົວຕົວເອງເນາະ ແລ້ວກໍບໍ່ມີແລ້ວ ມີແຕ່ວ່າອັນໂຕໃຫ້ເບິ່ງມື້ຄືນນີ້ແຫຼະ. ລວມເບິດນະໄດ້ຈັກເປົາເກາະ? 70 70 ເຕັມ. ອໍ ລວມເບິດນະໄດ້ 70 ປາຍສອບພີ່ນ້ອງ. ແຕ່ວ່າ 70 ເຕັມບໍ່? ແມ່ນ ຄັນຊິໄປໄລ່ເອົາສອບຫັ້ນວ່າສອບລະ 40 ພັນນະ ບໍ່ແມ່ນເດ້ ເພາະວ່າຂາຍບໍ່ໄດ້ເບິດ. ໂດຍ ເຮົາກໍອັນໃຫ້ເພິ່ນດັງແດ່ພີ່ນ້ອງ ແລ້ວກໍຈູດເຕົາໜ້າ ແລ້ວກໍຊິໃຫ້ເພິ່ນດັງອີກເນາະ ປະມານນີ້ພີ່ນ້ອງ. ແລ້ວກໍຊິເອົາຖ່ານໄປສົ່ງໃຫ້ອ້າຍເພິ່ນ ໄປໄວ້ໃນບ່ອນດິນເພິ່ນຫັ້ນແຫຼະເນາະ ແລ້ວກໍຊິເອົາຂອງເອື້ອຍນ້ອຍສອງເປົາ. ໂດຍ ກໍປະມານນັ້ນແຫຼະພີ່ນ້ອງເອີຍ ເຮົາກໍໄດ້ເນາະ ແຕ່ລະຢ່າງເພິ່ນແນະນຳເຮົາກໍບໍ່ໄດ້ຄຽດບໍ່ໄດ້ຮ້າຍພີ່ນ້ອງ ແຕ່ເຮົາກໍຕອບເນາະ. ແມ່ນ ເພາະວ່າເພິ່ນຖາມເພິ່ນເວົ້າ ເຮົາກໍຕອບ ຖາມເພິ່ນກໍຢາກຮູ້ຫັ້ນແຫຼະເນາະ ເຮົາກໍມາຊີ້ແຈງມາເວົ້າ ມາບອກເພິ່ນ. ການຄ້າຂາຍພີ່ນ້ອງກໍຄືເວົ້າຫັ້ນແຫຼະ ອີ່ຫຍັງຄືກັນ ກໍຄືການຂາຍອອນລາຍເນາະ ເວົ້າແລ້ວກໍ ແມ່ນ ຕ້ອງໂພສ ຕ້ອງເອົາລົງດຸໆ ພີ່ນ້ອງເອີຍເນາະ. ແຕ່ລະຮ້ານກໍຍັງບໍ່ຄືກັນ. ແມ່ນ ແຕ່ລະຮ້ານນະ ບາງທີເພິ່ນໄປໄກເນາະ ເພິ່ນໄປຊື້ໄກ ລາຄາກໍຕ່າງກັນພີ່ນ້ອງ ການຄ້າຂາຍ ອັນນີ້ຄືກັນແຫຼະ ເຮົາຕ້ອງຖາມແລ້ວກໍຈ້າວ ຫຼືວ່າເຮົາຊິໄປອາຍ ແລ້ວກໍຊິຢູ່ໝ່ອງເກົ່ານີ້ ມັນກໍບໍ່ໄດ້ຂາຍເດ້ເນາະ. ເຮັດມາກໍພີ່ນ້ອງຕ້ອງຈ້າວ ແບບວ່າບໍ່ເຮັດແນວນັ້ນ ເຮົາກໍຊິໄດ້ປະໄວ້ຫັ້ນແຫຼະ ແມ່ນ ເຜົາໄປກໍບໍ່ມີປະໂຫຍດຫຍັງ. ໂດຍ ເຮົາຕ້ອງຍອມຫຼຸບ ຍອມສ່ຽງຂາຍ ພໍຫຼຸດກໍຫຼຸດ ພໍຕື່ມກໍຕື່ມ. ດີກວ່າບໍ່ໄດ້ຂາຍ ແມ່ນ ພີ່ນ້ອງເອີຍ. ທຳມາຫາກິນກໍຄືເຫັນນີ້ແຫຼະ ສອງຄົນເຮົານະພີ່ນ້ອງ ບໍ່ໄດ້ມີຫຍັງດອກເນາະ ແລ້ວກະແບບການໃຊ້ຊີວິດນີ້ຄືກັນ ເຮົາກໍບໍ່ໄດ້ແຂ່ງກັບໃຜເນາະ ທຳມາຫາກິນພີ່ນ້ອງ ແຕ່ລະຢ່າງນະ ຄົນເຮົາ ມັນກະຄົນລະພາລະ ຄົນລະອັນນັ້ນເນາະ ມັນມີເບິດທຸກຄົນ ມັນກະຂຶ້ນຢູ່ກັບວ່າເຮົາຊິອົດທົນຫຼືບໍ່ ແລ້ວກະການທຸ່ມເທເນາະ ເວົ້າແລ້ວກະໄດ້ ຄືເຮົານີ້ແຫຼະພີ່ນ້ອງ ບໍ່ໄດ້ຫ່ວງສວຍຫ່ວງຫຼໍ່ແຕ່ລະຄົນນະ ທຳມາຫາກິນ ກໍຄືເຫັນນີ້ແຫຼະ ແຕ່ລະມື້ນະ ໜ້າດຳໜ້າແຫຼເນາະ. ແມ່ນ ແຕ່ກໍຕ້ອງອົດທົນເພື່ອຄອບຄົວພີ່ນ້ອງ ເຮົານະມີຄວາມສຸກກໍຄືແບບໄດ້ລ້ຽງຄອບຄົວກຸ້ມເນາະ ເວົ້າແລ້ວກະ ແມ່ນ ກັບເລື່ອງເກັບເລື່ອງຫຍັງນີ້ກະອະນາຄົດຂ້າງໜ້າເນາະ ເຮົາກໍບໍ່ຮູ້ພີ່ນ້ອງ ຕໍ່ໃຫ້ບໍ່ມີເງິນເກັບກະບໍ່ເປັນຫຍັງດອກ ຂໍແຕ່ລ້ຽງຕົວເອງກຸ້ມໃນປັດຈຸບັນນີ້ກະດີແລ້ວ. ຄືເຮົາມາຢູ່ນຳກັນນີ້ພີ່ນ້ອງ ແຕ່ລະຄົນກະບໍ່ມີຫຍັງດອກ ຄືນ້ອງລາຕີກະມີແຕ່ເພິ່ນຊ່ອຍເນາະ ຄືເຮືອນແລ້ວກະດິນກະເພິ່ນຊ່ອຍມາພີ່ນ້ອງເອີຍ ຈັ່ງໄດ້ຢູ່ ກະເປັນແບບນີ້ແຫຼະ. ຄືທາງອ້າຍເກັ່ງກະຍັງບໍ່ໄດ້ມີຫຍັງພີ່ນ້ອງເປັນຂອງຕົວເອງເນາະ ເພາະວ່າເພິ່ນກະຢູ່ນຳພໍ່ແມ່ເນາະ ເວົ້າແລ້ວກະ ອັນເຮືອນຊານພໍ່ແມ່ພີ່ນ້ອງ ກໍເຂົ້າໃຈວ່າຕໍ່ໄປກໍຊິເປັນຂອງເພິ່ນ ແຕ່ວ່າເພິ່ນຍັງບໍ່ທັນໄດ້ຫາເອງ ແລ້ວກໍຍັງບໍ່ທັນໄດ້ຫຍັງເນາະ ກໍຢູ່ນຳກັນນີ້ແຫຼະພີ່ນ້ອງ. ຊີວິດຂອງຄົນເຮົາກໍບໍ່ຮູ້ວ່າຊິເປັນແນວໃດ ສອງຄົນນີ້ ມີແຕ່ລົດຄົນລະຄັນເບິດເທົ່ານັ້ນ. ແມ່ນ ໃນໂຕ ເພິ່ນກໍມາຢູ່ນຳເຮົານີ້ກໍມີເວັບໄທຄັນໜຶ່ງພີ່ນ້ອງ ກໍບໍ່ໄດ້ວ່າຫຍັງເນາະ ບໍ່ໄດ້ຄິດວ່າແບບຊິຄິດວ່າເພິ່ນມີແລ້ວຊິມາຄົບອີ່ຫຍັງນີ້ ມັນບໍ່ໄດ້ກ່ຽວພີ່ນ້ອງ. ຕໍ່ໃຫ້ມີຫຼືບໍ່ມີກໍເຮົາກໍຕ້ອງຫາເນາະ ແຕ່ລະມື້ ຖ້າວ່າເຮົາມີແລ້ວບໍ່ຫານີ້ ມັນກໍເບິດໄປ ແລ້ວກໍຊິບໍ່ໄດ້ມີອີກຕໍ່ໄປເນາະ. ກໍຊິປະມານນີ້ເລີຍພີ່ນ້ອງ. ຖ້າເຮົາເຮັດບໍ່ຂາຍແນວນັ້ນ ແມ່ນ ເຮົາກໍບໍ່ມີເງິນໄປຕໍ່ດອກພີ່ນ້ອງ. ແມ່ນ ນ້ຳມົກນ້ຳມັນແມ່ນຫຍັງ ເຮົາກໍຕ້ອງພ້າວຂາຍ ພໍໄດ້ໜ້ອຍໜຶ່ງມາຕື່ມມາໝູນນີ້ກໍດີ. ຖ້າເຮົາຊິໄປປົກໝົກໄວ້ຢູ່ຫັ້ນ ແມ່ນ ມັນກໍບໍ່ໄດ້ ເພາະເຮົາກໍຢູ່ໃນ ຕອນແລກແຮງວ່າຊິຫຼຸດກວ່າຫັ້ນແຫຼະພີ່ນ້ອງ ຄິດວ່າຫັ້ນນະເນາະ. ແມ່ນ ແຕ່ວ່າອັນນີ້ເຈົ້າ ແລ້ວເພິ່ນກໍເອົາຊ່ອຍ ລຶ້ງເຄີຍກັນ ແລ້ວກໍໄດ້ຂາຍ ເພາະວ່າແຕ່ລະມື້ນະພີ່ນ້ອງ ຕ້ອງໄດ້ເຕີມນ້ຳມັນລົດໄຖ ນ້ຳມັນລົດຈັກ ເຕີມເນັດ ຊື້ກິນແຕ່ລະມື້ເນາະ. ຖ້າເຮົາຊິໄປປົກໄວ້ ຫຼືວ່າຖ້ານະ ກໍບໍ່ໄດ້ຂາຍເນາະ. ຫຼັກໆກໍຄືໄປຫາຈ່າວຫາຖາມ. ແມ່ນ ຄວາມອາຍນະພີ່ນ້ອງ ມັນກໍອາຍເນາະແຕ່ລະຄົນ ແຕ່ວ່າເຮົາຕ້ອງແບບສະແດງອອກຫັ້ນນະ ເວົ້າແລ້ວກໍໄດ້. ບາງຄົນກໍຄິດວ່າອາຍເນາະ ມັນກໍຫຼາຍໆຄົນຫັ້ນແຫຼະພີ່ນ້ອງ ມັນກໍບໍ່ກ້າເນາະ ເວົ້າແລ້ວກໍ ເຮົາກໍຄືກັນ ແຕ່ກໍຕ້ອງອົດທົນ. ບາງທີກໍ ໂອ້ຍ ວ່າບໍ່ກ້າໄປຖາມ ຢ້ານເພິ່ນບໍ່ຊື້ເນາະ ບາງຄົນກໍ ແຕ່ວ່າອັນນີ້ກໍຕ້ອງຖາມ ແບບໃກ້ໆ ແບບດ້ຳຫຼັກໜຶ່ງ ດ້ຳໃດ ດ້ຳຫຼັກປາຍ ໂດຍ 2 ຫຼັກ ຖ້າພໍໄປສົ່ງ ເຮົາກໍພໍໄປສົ່ງພີ່ນ້ອງ ບໍ່ໄດ້ໄລ່ດອກ ນ້ຳມົງນ້ຳມັນຫຍັງກໍໄດ້. ພາກັນໄປ. ຈັ່ງໃດເຮົາກໍຢາກເວົ້າໃຫ້ FC ທຸກທ່ານພີ່ນ້ອງເອີຍເນາະ ທີ່ວ່າເບິ່ງຄລິບເຮົານະເຂົ້າໃຈ. ໂດຍ ແຕ່ກໍບໍ່ເຄີຍຄຽດ ບໍ່ເຄີຍຮ້າຍພີ່ນ້ອງ ເຮົານະບໍ່ໄດ້ແບບວ່າມັກເວົ້າດອກ ແຕ່ເພິ່ນຖາມເຮົາກໍຕອບເນາະ. ແມ່ນ ຕອບໃຫ້ເພິ່ນເຂົ້າໃຈ ແລ້ວກໍດີໃຈທີ່ເພິ່ນແນະນຳ ແລ້ວກໍເພິ່ນຄອມເມັນເຮົາເນາະ. ຈັ່ງໃດກໍປະ ບັດນີ້ພີ່ນ້ອງພາກັນໄປກ່ອນ ໂດຍ ຄ່ຳແລ້ວ ຊິເອົາໄປເອົາຖ່ານຢູ່ເທິງພຸ້ນແຫຼະເນາະ ໄປສົ່ງໃຫ້ເພິ່ນກ່ອນ. ເຮົາກໍຊິມາຫຍິບພີ່ນ້ອງບັດນີ້ ອັນນີ້ເປົາໜຶ່ງເນາະ ແລ້ວກໍເອົາຂຶ້ນລົດແລ້ວເປົາໜຶ່ງ ພໍດີເປັນສອງເປົາ ພໍໄດ້ດັງພີ່ນ້ອງ. ແລ້ວກໍມີຂອງເອື້ອຍນ້ອຍອີກສອງເປົາ ເທື່ອໜ້າອາດຈະຊິໃຫ້ເພິ່ນອີກເນາະ ເພິ່ນໃຫ້ເຮົາ ເຮົາກໍໃຫ້ເພິ່ນ ພໍໄດ້ດັງພີ່ນ້ອງ ພໍໄດ້ດັງ ພໍໄດ້ໃຊ້. ເພິ່ນກໍຄືຊິໃຊ້ຖ່ານນີ້ນຳແດ່ຫັ້ນແຫຼະ ເພາະວ່າໃຊ້ຖ່ານແນວເຮັດແນວຢູ່ແນວກິນກໍແຊບ. ເພິ່ນໃຊ້ຖ່ານ ເພິ່ນຢູ່ນອກພີ້ ແບບ ແມ່ນ ເພິ່ນໃຫ້ຄົນງານເພິ່ນຫັ້ນແຫຼະ ບາງທີເພິ່ນກໍມາພີ້ເນາະ. ແມ່ນ ມາວຽກເພິ່ນ ເພິ່ນກໍຕ້ອງໄດ້ໃຊ້. ເພິ່ນໃຫ້ເຮົາ ເຮົາກໍໃຫ້ເພິ່ນ ຄືບາງທີເນາະ ເຮົາກໍເວົ້າອັນຄວາມຈິງຫັ້ນແຫຼະພີ່ນ້ອງ ບາງທີແບບເພິ່ນໃຫ້ຜູ້ອື່ນເອົາຫັ້ນນະ ເພິ່ນກໍບໍ່ໄດ້ໃຫ້ຖ່ານລາວໃດ ແຕ່ລາວກໍບໍ່ໄດ້ເວົ້າ ແລ້ວກໍບໍ່ໄດ້ຂໍ ແຕ່ວ່າເຮົາຢາກໃຫ້ອັນນີ້ນະ ເພາະວ່າແບບຄົນເອົາທົ່ວໄປນະ ເຂົາເຈົ້າກໍບໍ່ໄດ້ໃຫ້ດອກ ເອົາໄປແລ້ວກໍແລ້ວເລີຍພີ່ນ້ອງ ຄືໄມ້ຄືຫຍັງກໍ ບາງທີກໍໄປເອົາກາງຄືນໄດ້ ຄັນມີຫຼາຍທາງເນາະ ຫຼາຍທາງທ່ຽວ ອັນນີ້ກໍເຮົາກໍໄດ້ດັງ. ໂຕນີ້ນະ ເປົາເຮົາຊື້ມາໃໝ່ພີ່ນ້ອງນີ້ ແຕກຕ່າງກັນເລີຍ ຊິນ້ອຍກວ່າ. ແມ່ນ ໃຫ້ເອື້ອຍນ້ອຍແລ້ວ ບໍ່ແມ່ນ 10 ປາຍເປົາພຸ້ນບໍ ເອົາຫຼຸດເລີຍ ພໍໃຫ້ເພິ່ນໄດ້ຫາຍ. ພໍດີມືດພີ່ນ້ອງມື້ນີ້. ສອງສາມເປົານີ້ກໍຕັ້ງໄດ້ບໍ່? ຕັ້ງໃສ? ຕັ້ງຂຶ້ນບໍ່ ຫຼືນອນເລີຍ? ອັນນີ້ບໍ່? ນອນລະ ຕັ້ງບໍ່ໄດ້ແລ້ວ ບໍ່ມີຕົວຄຶງໄດ໋. ມັນນ້ອຍເນາະ. ແມ່ນ ຖ້າມີປະມານ 10 ພຸ້ນນະຕັ້ງໄດ້. ແຕ່ວ່າຖ້າເຮົາຕັ້ງທາງທ້າຍອີກກໍຢາກໝຸ່ນເດ້. ມັນດີ້ນເດ້. ຊ່ວງນີ້ມັນກໍບໍ່ໄດ້ມີຄົນເຜົາໃດ໋ພີ່ນ້ອງ ຄືຕອນທີ່ເຮົາບໍ່ໄດ້ເຜົານີ້ ເພິ່ນກໍຈັກຊິໄດ້ເຜົາຫຼືບໍ່ ເພື່ອຫາໄມ້. ບໍ່ທັນມີໃຜມີຖ່ານຊ່ວງນີ້. ຕາບົນກໍຫາກະຕັດໄມ້ ເພິ່ນກໍ ມີແຕ່ຂອງເອື້ອຍນ້ອຍ. ແມ່ນ ເພິ່ນກໍຫາກະຂວັດນີ້. ແມ່ເຖົ້າກໍມີຜູ້ຊື້ແລ້ວພີ່ນ້ອງ ແຕ່ເພິ່ນຍັງບໍ່ທັນມາ. ແມ່ນ ກໍໝາຍຄວາມວ່າຂາປະຈຳເນາະ. ກໍບໍ່ໄດ້ຕັດໜ້າຕັດຫຍັງໃຜດອກພີ່ນ້ອງ ເພາະວ່າຊ່ວງນີ້ກໍທັນໄດ້ມີໃຜເຜົາເລີຍ. ເຮົາກໍຄືຊິບໍ່ໄດ້ເຮັດຜິດດອກພີ່ນ້ອງເນາະ. FC ຄິດວ່າຜິດຢູ່ບໍ່ພີ່ນ້ອງ? ຕ້ອງໄດ້ຕັດລົງບໍ່ກະເປົານີ້ເນາະ? ຕັດໄປກໍບໍ່ຊື້ນຳເຮົາແລ້ວ. ກໍບໍ່ໄດ້ຂາຍແລ້ວ. ແມ່ນ ພີ່ນ້ອງເອີຍ ຊ່ວງນີ້ມັນກໍຂາຍບໍ່ດີໄດ໋ພີ່ນ້ອງ. ການທີ່ເຮົາເວົ້າວ່າຂາຍດີນີ້ ຄືເຮົາໄປຫາຈ່າວ ໄປຈ່າວຈົນເມື່ອຍ ໄປຈ່າວຈົນເມື່ອຍ. ນີ້ເອົາຂຶ້ນກ່ອນ ມັນເປັນການຕະຫຼາດເນາະ ເຮົາຕ້ອງເວົ້າວ່າຂາຍດີ. ແມ່ນ ມາຮອດເຕົາຖ່ານເອື້ອຍນ້ອຍເລີຍ ເອື້ອຍນ້ອຍເພິ່ນກະຫຍິບຖ່ານຄວັດຖ່ານຢູ່. ປາຕິໂຕ ສະບາຍດີເດີ. ສະບາຍດີ. ລຸຍຍາມຄ່ຳເນາະ. ໂດຍ ເດ້ພີ່ນ້ອງ ກະເປົາເຮົາຊື້ມາກະແບບນີ້ແຫຼະ. ອັນນີ້ນະໂຕເຮົາຊື້ເດີພີ່ນ້ອງ. ແມ່ນ ຖ້າເຮົາຊື້ແບບທົ່ວໄປນະກະຊິແບບນີ້ ເພາະວ່າເປັນນຳເພິ່ນຕັດມາແຕ່ເພິ່ນເນາະ. ອັນນີ້ກະຄືເອື້ອຍນ້ອຍເພິ່ນຕັດນີ້ນະ ເພິ່ນຕັດອັນທີ່ວ່າມັນບໍ່ງາມເນາະ ເວົ້າແລ້ວກະໄດ້ ມັນບໍ່ທໍ່ກັນພີ່ນ້ອງ. ເຮົາກະຕັດຄືກັນແບບນີ້ນະ ເດ້ ຖ້າບໍ່ຕັດອອກມັນກະຂີ້ຮ້າຍ ມັນຊິບໍ່ພຽງແບບນີ້. ມັນບໍ່ໄດ້ສັ້ນໃດ໋ພີ່ນ້ອງ ກະເປົານະ ຍາວ ເພື່ອເຮົາລຽນໜ້າ. ໄດ້ຈັກສອບໃນຕາມນີ້ນະ? ຄືວ່າເຮົາກະໄດ້ 12 ບໍ 12 ບໍ? ເອົາຈະຍໍເລີຍກະໄດ້ເດ້ ເອົາໂຕມັນບໍ່ງາມກະໄດ້ ກະເປົາໂຕອັນຂາດນະ ແລ້ວເອົາໄປດັງເນາະ. ແມ່ນໆ ໂຕມັນອັນບໍ່ງາມຫັ້ນແຫຼະ ລາວດັງບໍ່ເປັນຫຍັງດອກ ກະເປົາຂາດ. ໄຟໄໝ້ບໍອັນນັ້ນຫະ? ໄຟໄໝ້ແຕ່ເກົ່າ ໄຟໄໝ້ໄດ້ດົນແລ້ວ. ນີ້ຖ່ານເພິ່ນ ໂອ້ ງາມເດີພີ່ນ້ອງ ມີແຕ່ກ້ອນໃຫຍ່ໆ ໂອ້ ກ້ອນໃຫຍ່ໆແບບນີ້ເລີຍ ຍັງບໍ່ທັນຫຍິບສີ່ເປົາ. ຍັງບໍ່ທັນຫຍິບ. ແມ່ນ ປ້າ ໜ້າຖ່ານເພິ່ນກະ ພີ່ນ້ອງ ມີແຕ່ໂຕຍາວໆ ງາມຄືເຈົ້າຂອງແທ້ເນາະ ງາມຄືເຈົ້າຂອງຂວັດເລີຍ. ອັນນີ້ຫາປະໄວ້ໃຫ້ເຢັນເນາະ. ແມ່ນ ໄຄແຕ່ວ່າມີໄຟອັນໂຊລາເຊວພີ່ນ້ອງເອີຍ ຮຸ່ງຢູ່ ເພື່ອໄປກະພໍດີຄ່ຳ. ຕອນແລກວ່າຊິໄດ້ໄປແກ່ໄມ້ໃຫ້ແມ່ເຖົ້າ ໄຄແຕ່ວ່າເພິ່ນແກ່ມາແລ້ວ ຢ້ານຄົນລັກຂອງເພິ່ນອີກ. ລຸງແຫຼ້ບໍ່ໄປແກ່ໃຫ້? ປ້າ ຄືນຸ່ງຊຸດອັນນັ້ນແທ້ ອັນນີ້ຫະ. ແມ່ນ ຊຸດເອີຍເພິ່ນນະມາ ໄດ້ນຸ່ງຊຸດໃຫຍ່ແທ້ນໍ. ໄດ້ຫຍັງກິນເຂົ້າເອື້ອຍນ້ອຍມື້ນີ້? ຈັກວ່າຈະແກງອັນກຸ້ງນ້ອຍໆ. ແກງກຸ້ງ. ອັນນີ້ນະຊື້ເປົາລະ 1000 ກີບພີ່ນ້ອງ ເປົາລະ 1000 ກີບ ກະບໍ່ຮູ້ວ່າຈັກບາດເນາະ 10 ເປົາເອື້ອຍນ້ອຍວ່າ ໃຫ້ເພິ່ນຫາຍເລີຍພີ່ນ້ອງ ພໍໄດ້ຫາຍ. ແມ່ນ ເຮົາຕ້ອງໄດ້ແປງເນາະ ໃຜກະໄດ້ແປງຄືກັນ ປາກມັນນະ ໃຫ້ມັນພຽງແບບນີ້. ແມ່ນ ເພິ່ນລຸຍຍາມຄ່ຳ. ດັງຕົບໆແຕບໆຢູ່. ແມ່ເຖົ້າກັບພີ່ນ້ອງ ເພິ່ນນອນເຕົາຖ່ານບໍ່ມື້ນີ້ເນາະ? ນອນເຕົາຖ່ານແລ້ວແມ່ເຖົ້ານີ້ ຫຼືວ່າຊິເມືອເຮືອນບໍ່? ຄ່ຳແລ້ວ ແມ່ເຖົ້າຈະນອນເຕົາຖ່ານບໍ່ມື້ນີ້ນະ? ນອນເຕົາຖ່ານໄດ້ມື້ນີ້. ເຮັດຫຍັງກິນລະ ຄືຄວັນຢູ່? ໂອ້ຍ ຫາກະຈຸໄຟ. ເຮົາຊິປີ້ງປາທູ. ປີ້ງປາທູ ຄວັນທວນໆ ໄດ້ປາທູກິນພີ່ນ້ອງເອີຍ ເພິ່ນກະໄດ້ ເມືອພຸ້ນນີ້ຫິວແມ່ເຖົ້າອະ ແນມຫາແນວກິນບໍ່ມີ ຈັກຊິກິນກັບຫຍັງເນາະ. ເປັນແມ່ເຖົ້ານີ້ບັດຢູ່ໄປຢູ່ມາໄດ້ກ້ຽງເນາະ. ເກັ່ງເລີຍ. ມີປາທູ ອັນນີ້ຜັກຫຍັງ ຜັກຂະບໍ່? ຜັກຂະ. ໂອ້ ຍອດຊະອົມ. ເຮັດແນວກິນແກງບໍ່? ບໍ່ ລາວຊິປີ້ງ. ປີ້ງ ເພິ່ນແນ່ ແກງກະ ເອື້ອຍນາກະໄດ້ ມາແຕ່ຂວັດຖ່ານເດ້ ມາແຕ່ຂວັດຖ່ານ. ເປັນມາແຕ່ຂວັດຖ່ານແລ້ວ. ໂອ້ຍວ່າ ໄປຢູ່ໄທຕີຢ້ານເຂົາເອົາໄປ. ໂດຍ ດີແລ້ວ ເຮົານະ ເຮົາຢ້ານເຂົາເອົາຂອງເຈົ້າກະພໍແຮງ. ເຂົາເອົາກະປານນີ້ ເຮົາພາມາວ່າຊິໄປເອົາໃຫ້ເຈົ້ານີ້ ເຮົາຫາແຕ່ວ່າ ແມ່ນ ໂອ້ຍ ຢ້ານເຂົາເມີຍເດ້. ເຮົາວ່າ ໂອ້ຍ ບໍ່ໄດ້ເມື່ອຍດອກ ຕອນແລກວ່າຊິເອົາຖ່ານໄປສົ່ງ ແລ້ວກະຊິແກ່ມາໃຫ້ແມ່ເຖົ້າເລີຍວ່າ ຊິຂໍເພິ່ນເຂົ້າໄປແລ້ວທຳອິດ. ແມ່ນ ບໍ່ເປັນຫຍັງດອກ ດີແຫຼະເນາະ ລາວແກ່ໃຫ້ກະໄດ້. ທາງນັ້ນກະໄປຫຍິບອັນນັ້ນເບິດມື້ ຫຍິບກະສອບ. ແມ່ນ ເບິດມື້. ແມ່ນແຫຼະ. ປາທູນີ້ເປັນໂລບໍ່ແມ່ເຖົ້າ ຫຼືວ່າເທົ່າໃດ? ເປັນວ່າມັນຊື້ 50 ແລ້ວ. 50 ພັນເດ້ພີ່ນ້ອງ. ປາທູໄດ້ຫຼາຍຢູ່ ບໍ່ໄດ້ຮອດ 100 ບາດເດີພີ່ນ້ອງ ປາທູນະ. ໄມ່ຮອດບໍ່? ຖືກ ບໍ່ຮອດ ຮ້ອຍໜຶ່ງ 65 ປີ້ງກິນ. ປີ້ງເນາະ ໄຄແຕ່ວ່າປາມັນອ່ອນ. ດຽວວານນີ້ໄດ້ກິນເພີ ວານນີ້ບໍ່ໄດ້ກິນຫຍັງ. ດຽວ ແຕ່ໂທເພິ່ນຄືຢູ່ 2 ໂມງນະ. ມັນຍາກພີ່ນ້ອງເອີຍ ໄປມາ. ໂທຫາບັກທຸງ ເມມາຈະອຸ່ນໄດ້ປະ ໂທເມດຽວ ທັງທັນໄດ້ຕື່ນ ລູກໄປໂທ ລູກນີ້ກະບໍ່ຕື່ນເນາະ ເພາະວ່າ ມັນຢູ່ຕາຍພວກຊຸມຕື່ນຫັ້ນ. ປາທູ ເຈັດແປດເກົ້າໂຕມັນໄດ້. ປ້າ ຄັກເນາະ ມີໂຕໃຫຍ່ໆ ປີ້ງ ແກງໃສ່ອັນນັ້ນກໍແຊບເດ້ແມ່ເຖົ້າເອີຍ. ແກງໃສ່ປາຄາ. ແມ່ນ ຫອມ. ເຮົາກໍແກງໃສ່ປາຄາ. ແມ່ນ. ແກງໃສ່ປາຄາ. ປະ ບັດນີ້ໄປກ່ອນແມ່ເຖົ້າເອີຍ. ມາສົ່ງຖ່ານ. ແກງໃສ່ຜັກຄາຫັ້ນແຫຼະແຊບ. ແມ່ນ. ນອນເຕົາຖ່ານພີ່ນ້ອງ ພໍໄດ້ກິນ. ໂອ້ຍ ເອື້ອຍແອນນາຂວາດຖ່ານຈັກເປົາມື້ນີ້. ກິນນຳລູກນຳຫຼານນັ້ນລະ ຄົນນັ້ນເຮີ ຜູ້ນີ້ເຮີ ພໍໄດ້ກິນວ່າ. ແມ່ນ. ນີ້ກໍຊື້ນຳເຂົາເຂດ ໄຄແນ່ເນາະ. ໄຄແດ່. ໄປຢູ່ພຸ້ນແນມຫາຫຍັງກໍບໍ່ມີພີ່ນ້ອງເອີຍ. ແຕ່ກໍບໍ່ເປັນຫຍັງຫັ້ນນະ ມັນກະຍັງດີທີ່ວ່າເຮົາມີບ່ອນຢູ່ບ່ອນເຊົາເນາະ. ເວລາບໍ່ມີຖ່ານກໍໄປນອນ. ນອນພຸ້ນສອງຄືນ. ນອນພຸ້ນສອງຄືນລະ. ມື້ອື່ນຈັກຊິໄປອີກພຸ້ນແຫຼະ. ເອີ ຄ່ອຍໄປຄ່ອຍມາແລ້ວເຈົ້າກໍໄດ້ແຮງເຈັບປວດ. ໂອ້ຍ ຍ່າງ ໄປ ຍ່າງດອກ. ຄ່ຳເລີຍ. ສົ່ງຖ່ານ ໄປສົ່ງໃຫ້ເພິ່ນກ່ອນ. ໄປສົ່ງນີ້ກໍໄດ້ຮ້ອງຫາແລ້ວ. ພໍດີໄປໄດ້ສີ່ເປົາ. ເຮົາບໍ່ເອົາຂອງແມ່ເຖົ້າພີ່ນ້ອງ ເພິ່ນໄດ້ໜ້ອຍ. ແມ່ເຖົ້າເອົາຂອງແມ່ເຖົ້າຕື່ມເປົາ. ບໍ່ເປັນຫຍັງດອກ ເທື່ອໜ້າເຮົາເຜົາແລ້ວເຮົາຊິໃຫ້ລາວເອງດອກ. ລາວຍັງບໍ່ໃຫ້ເອົາຂອງເຈົ້ານະ ລາວບໍ່ໃຫ້ເອົາດອກ. ພໍໄດ້ດັງແລ້ວ ສ່ຳນີ້ກໍໄດ້. ຄ່ຳເລີຍພີ່ນ້ອງເອີຍ ບັດນີ້ ມາຮອດດິນຈັດສັນຕາມໃຈແລ້ວພີ່ນ້ອງ ແຕ່ວ່າເຈົ້າຂອງເພິ່ນບໍ່ຢູ່ເນາະ. ແລ້ວລາວເຂົ້າເຮືອນ ເພິ່ນເມືອເຮືອນກ່ອນ ເລີຍຊິມາປະໄວ້ຢູ່ເຮືອນອ້າຍກ່ອນ ບັດຍາມເຮົາມາແລ້ວຈັ່ງໃສ່ລົດຈັກມາໃຫ້ລາວກໍໄດ້ ບໍ່ໄກກັນ. ມີແຕ່ໄຜ່ພີ່ນ້ອງ ທາງເຂົ້າກໍຄັກໆ ໄຟໂຊລາເຊວເນາະ. ເດ ເອົາລົງໄວ້ກ່ອນເນາະ ສີ່ເປົາພີ່ນ້ອງ ໄວ້ໃນນັ້ນເດ້ ນີ້ທາງໜ້ານີ້ບໍ່ໄດ້ບໍ່ ຫຼືວ່າຢ້ານຖືກຝົນບໍ່? ແມ່ນໄວ້ຫັ້ນແຫຼະ. ໂອ້ ໝາເຝົ້າ ໄວ້ຢູ່ຫັ້ນເນາະ. ມືດເລີຍ ເພິ່ນຍໍໄປກ່ອນ ປະຕູສຳລອງ. ກະເປົາໃຫຍ່ຢູ່ພີ່ນ້ອງ ກໍເລີຍຍໍເທື່ອລະເປົາ ໃຫ້ເພິ່ນຍໍກ່ອນ. ໜຶ່ງ ສອງ ສາມ. ໂຕນີ້ກະເປົາຍາວ. ລວມເບິດກໍສີ່ເປົາ ເຮົາຊິມາປະໄວ້ກ່ອນເນາະ. ທາງນີ້ກໍມີໄຟ ມີໄຟຄືກັນ ມີໄຟເບິດເລີຍ ແຖວນີ້ກໍຫຸ່ງເບິດເລີຍພີ່ນ້ອງ ເປັນໃຕ້ ກາງຄ່ຳກາງຄືນມາກໍຫຸ່ງເອງ. ມາເອົາທາງເຮົາພີ້ກໍໄດ້ ຊິດຶງໃຫ້ ສາມເປົາ ເຫຼືອສີ່ ພໍດີເປັນສີ່ ທັງຕົວນີ້ເນາະ. ປົກໄວ້ກໍໄດ້ ຢ້ານຖືກຝົນ. ພໍດີຄ່ຳມືດພີ່ນ້ອງ ເພື່ອມາຮອດກໍໄດ້ ຄ່ອຍມາ ແຕ່ວ່າໃຄແຕ່ວ່າມາທາງໃນນີ້ທາງດີ. ຖາມ ຄືເອົາຫຍັງ ຄືເອົາອັນນີ້ອອກບໍ່? ອໍ ເພິ່ນວ່າຄືບໍ່ມີອັນຝາທ້າຍແທ້ໆນະ ເຮົາເອົາອອກເດີພີ່ນ້ອງ ເພາະວ່າ ແກ່ພື້ນບໍ່ໄດ້ ແກ່ໄມ້ບໍ່ໄດ້ ໃສ່ພື້ນບໍ່ໄດ້. ມັນກະສ່ຳກໍເອົາລໍ້ໄປໂຍ່ແລ້ວ. ແມ່ນ ມັນຕ້ອງໄດ້ຕັດເນາະ ມັນຕ້ອງໄດ້ຕັດໄມ້ສັ້ນໆ ກໍເລີຍວ່າເຮົາເອົາອອກ ເວລາຊິໃສ່ແນວອັນ ແນວແບບວ່າມັນຊິເຫ່ຍ ຈັ່ງເອົາຝາໃສ່ ເພາະວ່າເຮົາຫັນອອກ ແລ້ວກະອັນເອົາໃສ່ຄືນກໍໄດ້ພີ່ນ້ອງ. ແມ່ນ ໄດ້ເນາະ ແລ້ວມັນກໍຊິເຮັດໃຫ້ອັນນີ້ເຮົາບໍ່ຫັກ ຖ້າເວລາເຮົາໃສ່ໄມ້ ຖ້າເຮົາເອົາໃສ່ແລ້ວມັນເຮັດໃຫ້ຫັກງ່າຍຫັ້ນນະ. ຊິພາກັນກັບແລ້ວພີ່ນ້ອງ ບັດນີ້ເຮົາເອົາຖ່ານລົງໄວ້ຢູ່ເຮືອນອ້າຍເນາະ ເອົາປັນໃຫ້ເພິ່ນດັງພີ່ນ້ອງ ເຕົາໜ້າຈັ່ງໃຫ້ເພິ່ນໃໝ່ເນາະ. ເອົາ ດຽວຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີ ຊິພາກັນກັບແລ້ວເນາະ ຄ່ຳແລ້ວ. ໂດຍ ສະບາຍດີ.